ບາຍດີພີ່ນ້ອງ ແລະກະສະຫວັດດີພີ່ນ້ອງ ພໍ້ກັບພໍ່ເຈື່ອຍຄົນບ້ານນາອີກແລ້ວ. ມື້ນີ້ກະພໍ່ເຈື່ອຍຊິໄປຣີວິວເຂົ້ານາຄືເກົ່າເນາະພີ່ນ້ອງເນາະ. ໄປເບິ່ງກັນພີ່ນ້ອງເອີຍ ທຳມະຊາດບ້ານນາ. ອັນນີ້ກະຖຽງນາພໍ່ເຈື່ອຍເນາະ. ຕູ້ສອງໜ່ວຍນີ້ກະພໍ່ເຈື່ອຍ ບາງມື້ກະຮ້ອງເພງຄາຣາໂອເກະໃນໂທລະສັບແຫຼະເນາະ. ນີ້ກະລົດພໍ່ເຈື່ອຍ. ທາງນີ້ກະຫ້ອງນອນພີ່ນ້ອງເອີຍ. ນີ້ກະເຮືອນຄົວ ຫ້ອງຄົວ ຫ້ອງຄົວກິນ. ຕໍ່ມານີ້ກະເປັນຄອກງົວພໍ່ເຈື່ອຍເນາະ. ວ່າກາງຄືນເອົາເຂົ້າມານີ້ ບາງຄືນຝົນຕົກ ອອກໄປຈາກນີ້ກະລົກໄກ່ເນາະພີ່ນ້ອງເນາະ. ໄກ່ຈຳນວນໜຶ່ງກະຍັງໄດ້ຂັງໄວ້ຢູ່ ເພາະວ່າໄກ່ມັນຫຼາຍ ມັນຢຽບເຂົ້າພີ່ນ້ອງເອີຍ. ເຂົ້າບໍ່ທັນນັ້ນ ຕັ້ງກໍຫາກະດຳແລ້ວ ຫວ່າງໜຶ່ງມັນຢຽບຈົນແປນໝົດ. ນີ້ກະສວນຄົວເນາະພີ່ນ້ອງ. ປາດໂທ້ ຫຍ້າຫຼາຍອີ່ຫຼີ. ໄກ່ຈຳນວນໜຶ່ງກະຂັງຢູ່ນອກ ຈຳນວນໜຶ່ງກະປ່ອຍພີ່ນ້ອງເອີຍ. ແລ່ນນຳຫຼັງຫຍ້າໆ ມັນວ່າຊິເຈືອມັນເດ້ເນາະ. ນີ້ເປັນຈຳພວກຢູ່ໃນນີ້ຈັກຊຸມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຢູ່ໃນນີ້ເກົ້າຊຸມພີ່ນ້ອງເອີຍ. ອັນຊຸມທີ່ເຫັນຢູ່ນີ້ກະແມ່ນຊຸມພໍ່ເຈື່ອຍສານເອງໝົດເດີ. ມື້ນີ້ເຊົ້າວັນທີ 8 ພີ່ນ້ອງເອີຍ ເດືອນສິງຫາ ປີ 2004 ເນາະ. ອັນນີ້ກະເຂົ້ານາພໍ່ເຈື່ອຍຟາກເບື້ອງເຕົາຖ່ານ ຟາກໜອງມາທາງເທິງ ຫາກະເລີ່ມຂຽວພີ່ນ້ອງເອີຍ. ພໍ່ເຈື່ອຍບໍ່ໄດ້ຖ່າຍຄລິບຊຸດກ່ອນ ຖ່າຍແຕ່ເບື້ອງພຸ້ນ. ອັນນີ້ກະທຳມະຊາດໜອງສະ ກົກໄມ້ນີ້ກະຍັງໄມ້ສັງໄພ ກະໄດ້ສີ່ຫ້າກໍແລ້ວເນາະພີ່ນ້ອງ. ຕອນນີ້ຫົກລະ ເດ້ນ້ຳໜອງກະໄດ້. ບໍລິເວນ ມັນເປັນອົມເປັນອົມຢູ່ນີ້ ກໍສິງໄຄພີ່ນ້ອງເອີຍ. ກົກອ້ອຍ ກ້ວຍ ດຽວຊິພາໄປເບິ່ງປ່າຕິ້ວ ນ້ອງເອີຍ. ທາງນີ້ກະມີຢູ່ ຫາກບໍ່ຫຼາຍເນາະ ຫ່າງໆ ແມ່ນາງເພິ່ນໄດ້ສາງໄວ້. ປະໃຫ້ໄມ້ຕິ້ວໃຫຍ່ກ່ອນ ເພິ່ນຈັ່ງຊິຊາວນາພີ່ນ້ອງເອີຍ ເບື້ອງນັ້ນ. ທຳມະຊາດ ທາງນອກເພິ່ນໄດ້ຍິນແຕ່ສຽງງົວຕົງເຕັງຕົງເຕັງ. ນີ້ແຖວແດນພໍ່ເຈື່ອຍລົງໄປພຸ້ນ. ໃນນີ້ກະປົນກັນພີ່ນ້ອງເອີຍ ມີໄມ້ຕິ້ວແດ່ ໄມ້ອັນນັ້ນ ແມ່ນໝົດລະຫະ ສາງເປັນລຳເປັນລຳເປັນລຳ. ໄມ້ຕິ້ວ ໄມ້ດູ່ກະມີຢູ່ ຫາກບໍ່ຫຼາຍພີ່ນ້ອງ. ຕອນພໍ່ເຈື່ອຍມາຊື້ດິນທຳອິດ ໄມ້ຕິ້ວຍັງນ້ອຍໆ ຍັງເປັນເບ້ຍຢູ່. ດຽວນີ້ໃຫຍ່ແລ້ວໄດ໋ພີ່ນ້ອງ. ບາງລຳບາງຕົ້ນກະພໍຕັດຂາຍໄດ້ແຫຼະ ແຕ່ວ່າບໍ່ຮູ້ລາຄາໄມ້. ດຽວນີ້ແມັດກ້ອນໜຶ່ງເທົ່າໃດ ໄມ້ກົມໄມ້ຕິ້ວນີ້ ເພິ່ນຊື້ກັນແນວໃດກະບໍ່ຮູ້ເນາະພີ່ນ້ອງເນາະ. ນີ້ປ່າທາງນີ້ນີ້ ຕົ້ນໜ້າພໍ່ເຈື່ອຍໄປນີ້ ສ່ວນໃຫຍ່ລະຊິເປັນປ່າຕິ້ວໝົດພີ່ນ້ອງເອີຍ. ຕິ້ວແດງກະມີ ຕິ້ວ ໂຕເປັນຂົນນັ້ນນະ ໃບຍອດມັນນະ ເພິ່ນບໍ່ກິນ ຕິວໂຕນີ້. ຕິວໂຕໃບຂາວໆ ກິນກັບລາບກັບກ້ອຍໄດ້ພີ່ນ້ອງເອີຍ. ໄມ້ຍໍແດ່ປົນ ກົກດູ່ ໂອ້ຍ ປົນກັນ ມາທາງນີ້ນີ້ ແມ່ນໝົດກົກຕິວ. ໃຫຍ່ມານີ້ກໍໂຢພີ່ນ້ອງເອີຍ ແຕ່ເທື່ອຍັງບໍ່ໄດ້ເວລາມາສາງ. ເຮັດກັບບ້ານຄັນນາ ເຮັດກັບນ້າສາວຢູ່ພີ່ນ້ອງເອີຍ ຍັງບໍ່ມີເວລາມາສາງໄມ້ຕິ້ວແຖວນີ້. ແມ່ນໝົດ ຍາມເຫັດປວກອອກກໍພໍໄດ້ກິນຢູ່ເດ້ພີ່ນ້ອງເອີຍ ໃນດິນ ໃນດອນປ່າຕິ້ວນີ້ອອກຄືກັນ ສອງສາມໝູ່. ຊ່ວງຫວ່າງໜຶ່ງນີ້ແມ່ນາງກໍມາເກັບແຖວປ່າຕິ້ວນີ້ແຫຼະ. ບາງເທື່ອມີໂອກາດ ລູກຮັກ ລູກຊາຍລູກຮັກມາຊວນຂຶ້ນໄປອັນ ທາງເມືອງມະຫາໄຊພຸ້ນພີ່ນ້ອງເອີຍ ພຸ້ນແຫຼະ ລັດໄປໃສ່ອັນແຖວຫາດແກ້ງແປ ສີ່ແຍກປ່າໜາມພຸ້ນແຫຼະ. ໄດ້ຍິນຂ່າວວ່າເພິ່ນຊິຕັ້ງເມືອງໃໝ່ພີ່ນ້ອງເອີຍ ຈັກແມ່ນບໍ່ແມ່ນ ແຕ່ວ່າທາງເພິ່ນເຮັດຕັດໄປແລ້ວ ກຳລັງໄດ້ຍິນວ່າເພິ່ນຊິເລີ່ມປູຢາງແລ້ວເດ້ພີ່ນ້ອງ. ພໍ່ເຕືອຊິໄປຖ່າຍທຳມະຊາດ ຄັນໄດ້ໄປ ພໍ່ເຕືອຊິຖ່າຍທຳມະຊາດ ດົງຂອງແທ້ແຫຼະ. ຂອງພໍ່ເຕືອກໍມາຮອດ ແທ້ສຸດກໍວ່ານັ້ນແຫຼະນີ້. ໂອ້ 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 ໂຮມກ້ອນຫີນ. ຕົ້ນມັນໃຫຍ່ແທ້ ມັນກໍບໍ່ທັນຫຼາຍພີ່ນ້ອງເອີຍ. ແດນຂອງພໍ່ເຕືອມາສຸດຢູ່ນີ້. ອອກໄປພຸ້ນກໍຂອງເພິ່ນອີກເນາະ. ໂອ້ ຍາວໄປທາງພຸ້ນລະ ໝົດລະພີ່ນ້ອງເອີຍ ປ່າຕິ້ວທາງ. ບັນຍາກາດມື້ນີ້ກໍບາດຄຶ້ມບາດຕົກ ບໍ່ແມ່ນບາດຄຶ້ມ ບາດຄຶ້ມບາດແດດພີ່ນ້ອງເອີຍ. ມື້ວານນີ້ຝົນຕົກ ວັນທີ 7 ວານນີ້ ແຂວງສະຫວັນນະເຂດຕົກ ແຕ່ວ່າບໍ່ທົ່ວໄປ ບ່ອນຕົກບ່ອນບໍ່. ທາງນາພໍ່ເຕືອກໍມາຕົກຊ້ຳຄ່ຳ ປະມານ 5 ໂມງບໍ່ 6 ໂມງນີ້ແຫຼະ. ເພາະວ່າພໍ່ເຕືອເຂົ້າສະຫວັນວານນີ້ຕອນແລງ ເອົາຄີບອດໄປແປງພີ່ນ້ອງເອີຍ ຄີບອດຢາມາຮາ PSR 910 ແປງແລ້ວມັນມີເຄື່ອງຈຳນວນໜຶ່ງໃນໜ່ວຍມັນຫັ້ນເສື່ອມແລ້ວ. ດຽວນີ້ຍັງໄດ້ຖ້າເຄື່ອງມາແຕ່ຫວຽດ ເພິ່ນສັ່ງຊື້ຢູ່ບໍລິສັດ ມາທາງຫວຽດເນາະ. ເພິ່ນນັດໃຫ້ພໍ່ເຕືອວ່າປະມານອີກທິດໜຶ່ງຈັ່ງຊິໄດ້ວ່າຊັ້ນນະ. ແລ້ວພໍ່ເຕືອ ເພິ່ນໃຫ້ພໍ່ເຕືອຈຳເງິນໄວ້ 2,000 ບາດພີ່ນ້ອງເອີຍ. ລາຄາເຄື່ອງທັງຄ່າມືແຮງງານອີ່ຫຍັງຫັ້ນ 4,500 ບາດ ເປັນເງິນບາດ ແລ້ວກໍເງິນກີບອີກ ສັງໝໍ້ແບ່ງມັນຫັ້ນນະ ໝໍ້ນ້ອຍໆມັນນະ ແລັກເຕີບໍ່ຫຍັງ ພໍ່ເຕືອກໍບໍ່ຈັກເອີ້ນດອກພາສາອັງກິດ ຕົວນັ້ນລະ 500 ບາດອີກ 4,500. ສະພາບບັນຍາກາດຍາມເຊົ້າກໍແບບນີ້ແຫຼະເນາະພີ່ນ້ອງເນາະ. ອອກໄປທາງພຸ້ນມີແຕ່ງົວເດ້ ທາງພຸ້ນ ພຸ້ນຢູ່ໄກເຕີບ. ແຖວເດີ່ນອັນນີ້ນີ້ກໍພໍ່ເຕືອຍັງບໍ່ໄດ້ສາວນີ້ ນີ້ ຍັງສາວນາໄດ້ໝົດນີ້. ພໍ່ ພໍ່ເຕືອຍັງສາວພາກພຸ້ນ ທາງພີ້ກໍຍັງຫຼາຍພີ່ນ້ອງເອີຍ. ເອົ້າ ມາຮອດນີ້ກໍພໍ່ເຕືອຂໍພັກຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ. ໄວ້ພໍ້ກັນຄລິບໜ້າ. ຂອບມົກຂອບໃຈທຸກໆຄົນທີ່ເຂົ້າມາເບິ່ງພໍ່ເຕືອອີກ. ເຂົ້າມາເບິ່ງພໍ່ເຕືອແລ້ວກໍກົດຖືກໃຈ ກົດແຊໃຫ້ພໍ່ເຕືອແດ່ ຖ້າວ່າທຳມະຊາດອັນ ກໍບໍ່ງາມແລ້ວເນາະ ພີ່ນ້ອງເນາະ ທຳມະຊາດກໍສ່ຳເຫັນນີ້ແຫຼະ. ກົດຕິດຕາມພໍ່ເຕືອແດ່ ຂອບມົກທຸກຄົນເດີພີ່ນ້ອງເດີ ທີ່ໃຫ້ກຳລັງໃຈພໍ່ເຕືອ. ຢ່າເຈັບຢ່າຈົນພີ່ນ້ອງເອີຍ ພໍ້ກັນຄລິບໜ້າ. ທ້າຍນີ້ກໍຂໍກ່າວຄຳວ່າສຳບາຍດີ.